ຳກະຂີ້ຄ້ານ ສອງຄຳກະຂີ້ຄ້ານທຸກຄົນ. ລ່າສຸດເນາະທຸກຄົນເນາະ ມີຄົນລາວບາງຄົນເນາະທຸກຄົນເນາະ ບາງຄົນເນາະທຸກຄົນ ທີ່ເຂົ້າມາຄອມເມັນ ແລ້ວກະບອກວ່າຊິໃຫ້ຄ່າ ຊິໃຫ້ປະໂຫຍດເຮັດຫຍັງກັບຄົນຂີ້ຄ້ານ ວ່າປະໄວ້ເລີຍ ປ່ອຍແບບນັ້ນເລີຍ ບໍ່ຕ້ອງໄປຊ່ອຍເຫຼືອ ຂີ້ຄ້ານວ່າ ບໍ່ມີປະໂຫຍດວ່າ ບໍ່ມີຄ່າວ່າ. ຄຳກະຂີ້ຄ້ານ ສອງຄຳກະຂີ້ຄ້ານ. ຂ້ອຍຂໍຖາມຊຸມເຈົ້າແດ່ທຸກຄົນ ຂ້ອຍຂໍຖາມແດ່ ລາວຂີ້ຄ້ານນະ ລາວເຄີຍໄປຂໍເຂົ້າເຮົາກິນບໍ່? ລາວເຄີຍໄປເລຍແຂ້ງເລຍຂາເຮົາກິນບໍ່ທຸກຄົນ? ລາວຂີ້ຄ້ານກະຈິງ ແຕ່ວ່າລາວບໍ່ໄດ້ສ້າງຄວາມເດືອດຮ້ອນ ແລະ ລາວບໍ່ໄດ້ເຂົ້າໄປປັ່ນປ່ວນຜູ້ໃດ. ລາວຂີ້ຄ້ານ ລາວກໍນອນຢູ່ໃນເຮືອນຂອງລາວ ລາວບໍ່ໄດ້ໄປສ້າງຄວາມເດືອດຮ້ອນ ລາວບໍ່ໄດ້ໄປຂີ້ລັກຂອງຜູ້ໃດ ລາວບໍ່ໄດ້ສ້າງຄວາມວຸ່ນວາຍໃຫ້ຄົນໃນໝູ່ບ້ານ. ຂີ້ຄ້ານລາວກໍນອນ ຂີ້ຄ້ານກໍຂີ້ຄ້ານຄົນໃນຄອບຄົວລາວ ເມຍລາວກໍສາມາດຫາລ້ຽງລາວໄດ້ຫັ້ນນະທຸກຄົນ. ອັນນີ້ຂ້ອຍຂໍຖາມທຸກຄົນແດ່ ຄົນເຮົານະ ເຂົາຂີ້ຄ້ານ ເຂົາບໍ່ໄດ້ສ້າງຄວາມວຸ່ນວາຍ ແລະ ເຂົາບໍ່ໄດ້ສ້າງຄວາມເດືອດຮ້ອນໃຫ້ເຮົາ ແລະ ເຮົາຊິເດືອດຮ້ອນເຮັດຫຍັງ? ມີຄ່າຫຼືບໍ່ມີຄ່າກັບຊີວິດເຂົາ ບໍ່ຕ້ອງໄປດູຖູກ ແລະ ບໍ່ຕ້ອງໄປຊ້ຳເຕີມ. ຄົນເຮົານະ ມີມື້ລົ້ມ ແລະ ມີມື້ຂຶ້ນ. ຄົນລົ້ມນະຢ່າຂ້າມເດີທຸກຄົນ. ຄຳກະຂີ້ຄ້ານ ສອງຄຳກະຂີ້ຄ້ານ. ແມ່ນລາວຂີ້ຄ້ານແທ້ ແຕ່ວ່າລາວນີ້ບໍ່ໄດ້ສ້າງຄວາມເດືອດຮ້ອນ ແລະ ລາວບໍ່ໄດ້ສ້າງບັນຫາໃຫ້ຜູ້ໃດ ລາວບໍ່ໄດ້ໄປຂໍເງິນນຳຜູ້ໃດ ລາວບໍ່ໄດ້ໄປຢືມເງິນນຳຜູ້ໃດ. ຂີ້ຄ້ານ ເມຍລາວກໍພູມໃຈ ເມຍລາວກໍເຕັມໃຈຢູ່ກັບລາວ ເຕັມໃຈຢາກໃຊ້ຊີວິດກັບລາວ. ດີຫຼືບໍ່ດີ ມີກິນຫຼືບໍ່ມີກິນ ກະເມຍລາວເປັນຄົນຫາ ກະຄົນໃນຄອບຄົວລາວເປັນຄົນຫາ ບໍ່ເດືອດຮ້ອນກັບເຮົາ ບໍ່ເດືອດຮ້ອນກັບເຮົາເລີຍ. ຈະດີຈະຊົ່ວ ກະຄົນໃນຄອບຄົວເຂົາເອງຫາ ເຮົາບໍ່ໄດ້ຫາໃຫ້ເຂົາກິນ. ເຊັ່ນນັ້ນແລ້ວທຸກຄົນເອີຍ ຢ່າໄປດູຖູກ ຢ່າໄປຢຽບຢ່ຳ ຢ່າໄປເວົ້າຈັ່ງຊັ້ນຈັ່ງຊີ້ວ່າ ໂອ້ຍ ຄົນຂີ້ຄ້ານແບບນີ້ບໍ່ຕ້ອງໃຫ້ຄ່າດອກ ບໍ່ຕ້ອງໄປຊ່ອຍເຫຼືອດອກ. ເຈົ້າຊິຊ່ອຍເຫຼືອ ຫຼື ເຈົ້າບໍ່ຊ່ອຍເຫຼືອ ອັນນັ້ນມັນເປັນສິດຂອງເຈົ້າ. ເຈົ້າບໍ່ຢາກຊ່ອຍ ແຕ່ວ່າຄົນອື່ນເຂົາຢາກຊ່ອຍເດີທຸກຄົນ. ຫວັງວ່າທຸກຄົນເຂົ້າໃຈເດີ. ຄົນເຮົານະ ຊີວິດອະ ຊີວິດໃຜຊີວິດມັນ ບໍ່ຕ້ອງໄປຊ້ຳເຕີມກັນແລະກັນ. ເຂົາຂີ້ຄ້ານຈິງ ແຕ່ວ່າເຂົາບໍ່ໄດ້ສ້າງຄວາມເດືອດຮ້ອນ ແລະ ບໍ່ໄດ້ໄປວ່າໃຫ້ຜູ້ນັ້ນຜູ້ນີ້ ບໍ່ໄດ້ໄປດ່າຜູ້ໃດອີກ. ລາວກໍໄດ້ ເບິ່ງລາວຕິລະທຸກຄົນ ອາລົມດີບໍ່ລະ? ເບິ່ງລາວກໍເປັນຕາຫົວເດ້ທຸກຄົນ. ອັນນີ້ຄືເລື່ອງຈິງເດ້ທຸກຄົນ. ລາວຂີ້ຄ້ານ ອ້າຍຍົບ 90 ລາວກໍບອກແລ້ວວ່າລາວຂີ້ຄ້ານ ແຕ່ວ່າລາວບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜ ລາວບໍ່ໄດ້ໄປກໍ່ຄວາມວຸ່ນວາຍໃຫ້ຜູ້ໃດ ລາວບໍ່ໄດ້ໄປຢືມຜູ້ນັ້ນຜູ້ນີ້ກິນ. ຂີ້ຄ້ານ ເມຍລາວກໍເຕັມໃຈຢູ່ ເມຍລາວກໍເຕັມໃຈທີ່ຈະໃຊ້ຊີວິດຢູ່ກັບລາວ ໃຊ້ຊີວິດຢູ່ມີຄວາມສຸກ. ອັນນີ້ແຫຼະທຸກຄົນ ມັນມີຄົນລາວເຮົາບາງຄົນເດີທຸກຄົນເດີ ມີຄົນລາວເຮົາບາງຄົນເນາະ ທີ່ມາເວົ້າ ແລະ ມາແຊະໃຫ້ອ້າຍຂີ້ຄ້ານ ວ່າບໍ່ຕ້ອງໄປໃຫ້ຄ່າ ບໍ່ມີປະໂຫຍດ. ຂ້ອຍຂໍຖາມແດ່ ເຈົ້າມອງຄົນນະ ເຈົ້າມອງດ້ວຍປະໂຫຍດບໍ? ບໍ່ແມ່ນຫາກເຂົາມອງກັນ ເຂົາມອງກັນທີ່ໃຈ ມອງກັນຕອນລຳບາກ. ການຊ່ອຍເຫຼືອກໍຊ່ອຍເຫຼືອກັນຕອນລຳບາກ ບໍ່ແມ່ນບໍທຸກຄົນ? ຫຼືວ່າເຮົາມອງຄົນໃນຖານະບໍ? ຄົນຈົນຈັ່ງຊີ້ເຮົາຖິ້ມບໍ? ຫຼືວ່າບໍ່ຊ່ອຍເຫຼືອເລີຍບໍ? ລາວຂີ້ຄ້ານ ແຕ່ລາວບໍ່ໄດ້ສ້າງຄວາມເດືອດຮ້ອນໃຫ້ຜູ້ໃດເນາະທຸກຄົນເນາະ. ຫວັງວ່າທຸກຄົນເຂົ້າໃຈເດີທຸກຄົນເດີ. ຄວນໃຫ້ກຳລັງໃຈລາວ ແລະ ຄວນອວຍພອນໃຫ້ລາວເຈີແຕ່ສິ່ງດີໆ. ຂໍໃຫ້ລາວນີ້ລາບລື່ນ ຂໍໃຫ້ລາວນີ້ລ່ຳລວຍ. ຢ່າໄປຕອບໂຈດ ຢ່າໄປຕອກຢ້ຳຊີວິດລາວ. ຂີ້ຄ້ານກັບຄົນໃນຄອບຄົວລາວທຳມາຫາກິນໃຫ້ລາວກິນ. ລາວບໍ່ໄດ້ສ້າງຄວາມເດືອດຮ້ອນ ແລະ ລາວບໍ່ໄດ້ໄປເກາະແຂ້ງເກາະຂາຜູ້ໃດອີກ. ລາວບໍ່ໄດ້ໄປຈີ້ໄປປຸ້ນຜູ້ໃດອີກ. ລາວບໍ່ໄດ້ສ້າງຄວາມວຸ່ນວາຍໃຫ້ຄົນໃນບ້ານອີກ. ນີ້ເປັນຂໍ້ດີຂອງລາວ. ລາວຂີ້ຄ້ານ ແຕ່ລາວຢູ່ໃນເຮືອນ ນອນກິນນັ່ງກິນກໍເລື່ອງຂອງລາວ ຊີວິດລາວ. ຜູ້ໃດຢາກຊ່ອຍເຫຼືອລາວ ກໍຊ່ອຍເຫຼືອໄດ້. ມັນແລ້ວແຕ່ບາງຄົນ ບາງຄົນກໍບໍ່ຢາກຊ່ອຍເຫຼືອ. ແຕ່ຂ້ອຍຂໍເດີທຸກຄົນເດີ ຂ້ອຍຂໍວ່າ ຢ່າໄປຕອກຢ້ຳ ແລະ ຢ່າໄປຕອບໂຈດ ແລະ ຢ່າໄປຊ້ຳເຕີມລາວ. ຄວນໃຫ້ກຳລັງໃຈ. ຖ້າບໍ່ຢາກໃຫ້ກຳລັງໃຈກໍບໍ່ຕ້ອງໄປຄອມເມັນແບບນັ້ນ ວ່າຊ່ອຍເຫຼືອເຮັດຫຍັງ ບໍ່ມີຄ່າ ບໍ່ມີປະໂຫຍດ. ທຸກຄົນ ຖ້າລອງເປັນເຮົາເບິ່ງດູ ລອງເປັນເຮົາເບິ່ງດູ ຖ້າເປັນລາວນະ ລອງເປັນຄວາມຮູ້ສຶກຂອງເຮົາເບິ່ງດູ. ຖ້າມີຄົນຄອມເມັນມາແບບນັ້ນວ່າ ບໍ່ຕ້ອງໄປຊ່ອຍເຫຼືອ ມັນບໍ່ມີປະໂຫຍດ ບໍ່ມີຄ່າ ຫົວອົກຂອງຄົນເປັນຄົນນະ ມະນຸດຄົນໜຶ່ງອະ ຊິຮູ້ສຶກຈັ່ງໃດ ເມື່ອເຈີສັງຄົມຄອມເມັນໄປແບບນັ້ນ? ຢ່າເດີທຸກຄົນ ຂ້ອຍຂໍເດີ. ຖ້າບໍ່ຢາກໃຫ້ກຳລັງໃຈກໍບໍ່ຕ້ອງໄປຄອມເມັນ ຖ້າຢາກໃຫ້ກຳລັງໃຈລາວກໍຄອມເມັນທາງທີ່ດີເດີທຸກຄົນເດີ. ຫວັງວ່າທຸກຄົນເຂົ້າໃຈເນາະ. ລາວຈົນ ລາວທຸກ ລາວຂີ້ຄ້ານ ແຕ່ເມຍລາວມີຄວາມສາມາດຫາລ້ຽງລາວເດີ. ລາວບໍ່ໄດ້ເກາະບໍ່ໄດ້ຂ້າຜູ້ໃດກິນເນາະທຸກຄົນ. ຫວັງວ່າທຸກຄົນເຂົ້າໃຈ. ຖ້າຫາກວ່າຂ້ອຍເວົ້າຜິດພາດປະການໃດ ຂ້ອຍຕ້ອງກາບຂໍໂທດພີ່ນ້ອງໄທ ແລະ ພີ່ນ້ອງລາວຫຼາຍໆຄົນເດີ. ຢ່າໄປຕອບຊ້ຳ ແລະ ຢ່າໄປຕອບໂຈດ ແລະ ຢ່າໄປດູຖູກຄົນແບບນັ້ນ. ເວົ້ານະເວົ້າໄດ້ ແຕ່ຢ່າດູຖູກ. ຄລິບນີ້ບ່າວວິນກໍຢາກໃຫ້ອ້າຍຂີ້ຄ້ານເປັນກຳລັງໃຈເນາະ. ຢາກໃຫ້ລາວນີ້ຢູ່ດີມີແຮງ ຂໍໃຫ້ລາວນີ້ລ່ຳລວຍເນາະ. ຕໍ່ໄປນີ້ຂໍໃຫ້ລາວປ່ຽນໄປເດີ ປ່ຽນຈາກຄົນຂີ້ຄ້ານໃຫ້ເປັນຄົນດຸໝັ່ນ ທຳມາຫາກິນ ຊ່ອຍລູກຊ່ອຍເມຍເນາະ ຢູ່ໃນຄອບຄົວແບບອົບອຸ່ນເນາະ ຄືບ້ານຄືເມືອງ. ຫວັງວ່າອ້າຍຂີ້ຄ້ານເນາະ ເຫັນຄລິບນີ້ແລ້ວກະ ຂໍໃຫ້ອ້າຍຂີ້ຄ້ານນີ້ສຸຂະພາບແຂງແຮງ ມີແຕ່ເງິນລວຍ ມີແຕ່ເງິນຫຼັ່ງໄຫຼເຂົ້າມາເດີອ້າຍເດີ. ປ່ຽນແປງເນາະອ້າຍເນາະ ຈາກຂີ້ຄ້ານໃຫ້ເປັນຄົນດຸ ຢ່າເຮັດໃຫ້ຄົນອື່ນເຂົ້າມາດູຖູກເຮົາໄດ້ເນາະອ້າຍເນາະ. ເປັນກຳລັງໃຈໃຫ້ ນີ້ເດີທຸກຄົນເດີ. ຜູ້ໃດຢາກເຂົ້າໄປຕິດຕາມ ຜູ້ໃດຢາກເຂົ້າໄປຊື່ນຊົມຜົນງານ ຢາກໄປຕິດຕາມການເຄື່ອນໄຫວຂອງອ້າຍຂີ້ຄ້ານເນາະ ຄອບຄົວນີ້ເນາະທຸກຄົນເນາະ. ບ່າວວິນບໍ່ຮູ້ດອກວ່າເປັນເພຈຕົ້ນສະບັບ ຫຼືເປັນເພຈຜູ້ໃດຕັ້ງມາ ແຕ່ບ່າວວິນເຫັນເພຈນີ້ເນາະ ເຂົ້າໄປຕິດຕາມໃນເພຈນີ້ເລີຍທຸກຄົນນີ້ ຕາມນີ້ເລີຍ ຕາມທີ່ບ່າວວິນຂຶ້ນໃຫ້ເລີຍທຸກຄົນ. ເຂົ້າໄປຕິດຕາມໃຫ້ກຳລັງໃຈເພິ່ນ ແລະ ເຂົ້າໄປຕິດຕາມເບິ່ງຄລິບລາວນຳເດີທຸກຄົນເດີ. ຄລິບນີ້ກະຫວັງວ່າທຸກຄົນເຂົ້າໃຈກັນລະກັນເນາະ. ຂອບຄຸນຫຼາຍໆ ຂອບໃຈຫຼາຍໆເດີພີ່ນ້ອງເດີ.